ໃນວັນທີ 22 ທັນວາ 2025 ນີ້ ຢູ່ທີ່ພະແນກສາທາລະນະສຸກແຂວງ ໄດ້ເປີດວັນດຳເນີນຊີວິດການເມືອງ ກົດການໜ່ວຍພັກບໍ່ໃສ່ເຂັ້ມແຂງໜັກແໜ້ນ ປະຈຳປີ 2025 ຂອງໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານ ພະແນກສາທາລະນະສຸກແຂວງ ເປັນກຽດເຂົ້າຮ່ວມເປັນປະທານ ແລະ ເຜີຍແຜ່ເອກະສານຂອງສະຫາຍ ດຣ. ສອນໄຊ ປັນຍານຸວົງ ເລຂາຄະນະພັກຮາກຖານ ຫົວໜ້າພະແນກສາທາລະນະສຸກແຂວງ, ມີບັນດາສະມາຊິກພັກທີ່ຂຶ້ນກັບ ແລະ ຄະນະຊຸກຍູ້ກອງປະຊຸມເຂົ້າຮ່ວມ. ວັນດຳເນີນຊີວິດການເມືອງຄັ້ງນີ້ ກໍເພື່ອເສີມຂະຫຍາຍບົດບາດການນຳພາຂອງພັກໃນເງື່ອນໄຂພັກກຳອຳນາດເດັດດ່ຽວ, ປັບປຸງແກ້ໄຂຈຸດອ່ອນຂໍ້ຄົງຄ້າງພາຍໃນພັກ, ແນໃສ່ເຊີດຊູບົດບາດຄວາມສາມາດນຳພາຂອງໜ່ວຍພັກ ແລະ ຍົກສູງຄວາມເປັນແບບຢ່າງນຳໜ້າຂອງຄະນະພັກ, ສະມາຊິກພັກ, ສ້າງໃຫ້ຄະນະພັກມີຄວາມບໍ່ໃສ່ເຂັ້ມແຂງໜັກແໜ້ນ ເພື່ອຍົກສູງຄຸນນະພາບຂອງໜ່ວຍພັກ ແລະ ສະມາຊິກພັກ ໃຫ້ມີການຫັນປ່ຽນຢ່າງຕັ້ງໜ້າ, ສາມາດເປັນແກນນຳທີ່ເຂັ້ມແຂງໃນລະບົບການເມືອງຢູ່ຂັ້ນຮາກຖານ, ຮັບປະກັນເຮັດໃຫ້ການນຳພາຂອງພັກຕອບສະໜອງໄດ້ກັບຄວາມຮຽກຮ້ອງຕ້ອງການຂອງການພັດທະນາໃນໄລຍະໃໝ່, ຍິ່ງມີຄວາມຈຳເປັນໃນການກໍ່ສ້າງໜ່ວຍພັກ, ຄະນະພັກ ແລະ ສະມາຊິກພັກ ໃຫ້ມີຄວາມສາມາດນຳພາຈັດຕັ້ງໜ້າທີ່ການເມືອງ ແລະ ແຜນພັດທະນາເສດຖະກິດສັງຄົມຂັ້ນຂອງຕົນວາງອອກໃນແຕ່ລະໄລຍະໃຫ້ປາກົດຜົນເປັນຈິງ. ສຳລັບການດຳເນີນຊີວິດການເມືອງໃນຄັ້ງນີ້ ກໍເພື່ອເປັນການເປີດກວ້າງປະຊາທິປະໄຕພາຍໃນພັກ ໃນການຕຳໜິສົ່ງຂ່າວເຊິ່ງກັນແລະກັນ, ເລີ່ມແຕ່ຄະນະພັກຮາກຖານ ຈົນຮອດຄະນະໜ່ວຍພັກ ແລະ ສະມາຊິກພັກ. ການກໍ່ສ້າງໜ່ວຍພັກບໍ່ໃສ່ເຂັ້ມແຂງໜັກແໜ້ນ ຕ້ອງໄດ້ປະຕິບັດຕາມຫ້າເນື້ອໃນ ໃນບັນດານິຕິກຳທີ່ກ່ຽວຂ້ອງກັບເອກະສານທີ່ນຳມາເຊື່ອມຊຶມໃນຄັ້ງນີ້ ປະກອບດ້ວຍ ເອກະສານຄຳສັ່ງຂອງກົມການເມືອງສູນກາງພັກ ເລກທີ 01 ທັບ ກມສພ ລົງວັນທີ 3 ມັງກອນ 2018 ວ່າດ້ວຍການເພີ່ມທະວີການກໍ່ສ້າງພັກບໍ່ໃສ່ເຂັ້ມແຂງໜັກແໜ້ນ, ຄຳສັ່ງຂອງຄະນະປະຈຳພັກແຂວງ ເລກທີ 827 ທັບ ຄປພສ ລົງວັນທີ 23 ກໍລະກົດ 2018 ວ່າດ້ວຍການເພີ່ມທະວີການກໍ່ສ້າງ ແລະ ກົດການໜ່ວຍພັກບໍ່ໃສ່ເຂັ້ມແຂງໜັກແໜ້ນ ແລະ ເອກະສານຄຳແນະນຳຂອງຄະນະຈັດຕັ້ງສູນກາງພັກ ເລກທີ 28 ທັບ ຄຈສພ ລົງວັນທີ 14 ກຸມພາ 2025 ກ່ຽວກັບການກໍ່ສ້າງໜ່ວຍພັກບໍ່ໃສ່ເຂັ້ມແຂງໜັກແໜ້ນ. ທັງນີ້ກໍເພື່ອເປັນບ່ອນອີງໃນການສຳຫຼວດກວດກາ, ຕີລາຄາ, ຈັດປະເພດຄຸນນະພາບຂອງສະມາຊິກພັກ ແລະ ໜ່ວຍພັກ.